ບໍ່ແມ່ນບ້ານເຮົາບໍ່? ອໍ ເວົ້າງ່າຍໆ ຫາມາແລ້ວກໍແມ່ນໄປ ອອກໄປແລກຢູ່ບ້ານອື່ນເລີຍນະ. ໄປກັບໃຜ? ໄປກັບແມ່. ໄປກັບແມ່. ໄປກັບໝູ່ ລົດໄຖນະ ໄປກັບແມ່ ພໍ່ແມ່. ເປັນຈັ່ງໃດ ຄືດຽວໄປທາງໃດເນາະ ກໍບໍ່ມີບ່ອນເພິ່ງບ່ອນອີງແລ້ວຫັ້ນນະ. ຄືຫຼັກໆນີ້ແມ່ນເຈົ້າເດ້ນີ້ເນາະ ເປັນຜູ້ ເຕັ້ນແລ່ນ. ພີ່ນ້ອງເອີຍເນາະ ເປີດພາບເປີດຄລິບມາກະພໍດີວ່າພາກັນເດີນທາງລົງມາຈາກເຊໂປນ ພີ່ນ້ອງເນາະ ກະຖືວ່າໃຊ້ເວລາດົນພໍສົມຄວນຢູ່. ພາກັນເດີນທາງຂຶ້ນໄປຕັ້ງແຕ່ມື້ວານນີ້ແຫຼະ ຫຼັງຈາກທີ່ວ່າຈົບພາລະກິດ ທາງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ກະ ມື້ວານນີ້ພາກັນນອນຄ້າງຄືນ ຄືນໜຶ່ງວ່າຊັ້ນຊະ. ຕື່ນມາມື້ນີ້ກະພາກັນກັບລົງມາ ກະຕອນເດີນທາງນີ້ຊິຢູ່ໃນປະມານ 11 12 ໂມງນີ້ແຫຼະ ເພື່ອລົງມາຮອດພີ້ຈົນຄ່ຳ ພີ່ນ້ອງເອີຍເນາະ. ພໍດີອັນ 6 ໂມງ ຕອນນີ້ 6 ໂມງແລງ ພີ່ນ້ອງເອີຍ. ກ່ອນຊິກັບກະເລີຍພາກັນເດີນທາງມາຫານ້ອງລົດຈະນາເພິ່ນກ່ອນວ່າຊັ້ນ ຈັ່ງຊິພາກັນກັບ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນກະມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ. ພົບພໍ້ກັບບ່າວຄຳຢູ່ທີ່ອັນບ້ານທີ່ເຮືອນນ້ອງລົດຈະນາເພິ່ນ. ຄືທຳອິດນະ ບ່າວຄຳຄິດວ່າຊິເປັນມື້ອື່ນວ່າຊັ້ນ ຈັ່ງຊິໄດ້ເດີນທາງມາ ແຕ່ວ່າຈັ່ງໃດກະເຮົາຜ່ານມາທາງນີ້ແລ້ວກະແວະກ່ອນວ່າຊັ້ນຫັ້ນນະ ພີ່ນ້ອງເນາະ ແວະຖາມໄຖ່ເບິ່ງ ແວະກັບທາງທີມງານນີ້ແຫຼະ ພີ່ນ້ອງເອີຍເນາະ. ກະຄືມື້ອື່ນແລ້ວກະຍັງຊິໄດ້ເດີນທາງມາຢູ່ ພີ່ນ້ອງເອີຍເນາະ ມີຂ່າວດີກັບອັນຄອບຄົວນ້ອງລົດຈະນາເພິ່ນ. ຈັ່ງໃດກະມີແຕ່ວ່າລໍລຸ້ນລໍເບິ່ງກ່ອນ ພີ່ນ້ອງເອີຍເນາະ ຍັງບໍ່ຟ້າວອັນສະເຫຼີຍວ່າຊັ້ນ. ລໍຕິດຕາມເບິ່ງກ່ອນວ່າມື້ອື່ນເຮົາຊິເອົາຫຍັງແດ່ມາໃຫ້ກັບຄອບຄົວຂອງນ້ອງເພິ່ນຫັ້ນນະ ພີ່ນ້ອງເອີຍເນາະ. ທາງບ່າວຄຳກະມີຂ່າວດີຢູ່ ມີແຕ່ວ່າຕິດຕາມເບິ່ງໄປນຳກັນກ່ອນ ພີ່ນ້ອງເອີຍເນາະ. ຕອນນີ້ນະມັນຄ່ຳແລ້ວກະແມ່ນ ພີ່ນ້ອງ ເພື່ອເຮົາເດີນທາງມານີ້ກະມັນເປັນເຂດຊົນນະບົດເລີຍເນາະ ກະເລີຍຍັງບໍ່ທັນໄດ້ຊື້ຫຍັງຫັ້ນນະ ພີ່ນ້ອງເອີຍ. ເວົ້າງ່າຍໆກະມີທາງຜູ້ໃຫຍ່ເພິ່ນຢູ່ຝັ່ງໄທພຸ້ນແຫຼະ ພີ່ນ້ອງເອີຍເນາະ ເພິ່ນມອບເງິນໃຫ້ບ່າວຄຳໃນຈຳນວນໜຶ່ງ ມາຊື້ເຄື່ອງ ເພາະວ່າມັນກະບໍ່ໄດ້ຢູ່ເຂດຕະຫຼາດແດ່ນະ ພີ່ນ້ອງເອີຍ. ຄັນວ່າຊິຊື້ກະເນາະ ກະປ່ຽນເປັນມື້ອື່ນ ເພາະວ່າເຮົາຍັງຊິໄດ້ເດີນທາງມາຢູ່ແລ້ວຫັ້ນນະ. ມື້ອື່ນມາຈັ່ງແວະຕະຫຼາດ ຫຼືຈັ່ງຊື້ ພໍດີແຫຼະ ບ່າວຄຳຊິເຂົ້າໄປເບິ່ງກ່ອນ ນ້ອງໆເພິ່ນສ່ຳໃດສ່ຳໃດ ກະມີແຕ່ວ່າຕິດຕາມເບິ່ງກ່ອນເດີພີ່ນ້ອງເດີເນາະ. ໄປ ຈັ່ງໃດກະເຂົ້າໄປຢ້ຽມໄປຢາມເບິ່ງນຳກັນ ພີ່ນ້ອງເອີຍເນາະ. ແມ່ນເດ້ນີ້ເນາະ ແມ່ນເບິດບໍ່ນີ້? ສະບາຍດີ ສະບາຍດີ ສະບາຍດີ. ແມ່ນບໍ່ນີ້? ກະລະວັງສຽມຖືກຕີນເດີລະ. ສະບາຍດີເດີນ້ອງລົດຈະນາ. ນ້ອງລົດຈະນາບໍ່ນີ້? ໂອ້ ເຈົ້າກະແມ່ນ. ສະບາຍດີ. ສາມຍິງ ຜູ້ນ້ອຍນັ້ນກະແມ່ນບໍ່? ສະບາຍດີ. ແມ່ນບໍ່? ເອີ ຄັກຢູ່ດອກ ກະເປັນອັນນີ້ເນາະ. ເອີ ຊິກອງໄຟມາພີ້ລະ ມາພີ້ ມາຢູ່ໃກ້ໆກັນ ຢູ່ໃກ້ໆກັນ. ບ່າວຄຳໃສ່ແຟດໄດ້ ພີ່ນ້ອງເອີຍ. ມາຢືນຮຽງກັນດູນີ້ ຢືນຮຽງກັນຊີ້ດູ. ຢືນຮຽງກັນດູ ມີໃຜແດ່ນີ້? ເອີ ຄືຮູ້ຄວາມຢູ່ໄດ໋ ເບິ່ງຄັກແລ້ວເນາະ. ສາມພີ່ນ້ອງເດ້ເນາະ. ສາມພີ່ນ້ອງນີ້. ຈັກຄົນກໍເອີຍນ້ອງນີ້? ມີຫ້າ. ຫ້າຄົນ. ເອີ ແຈ້ງຢູ່ບໍ່ກ້ອງເຮົານະ? ແຈ້ງຢູ່. ເບິ່ງກ່ອນເນາະ ແຈ້ງຢູ່ບໍ່? ແຈ້ງຢູ່. ເອີ ເອີ ມີແຕ່ຜູ້ຍິງໝົດເລີຍ. ເອີ ນີ້ແຫຼະພີ່ນ້ອງ ຄັ້ງແລກເລີຍ. ຈັກປີແລ້ວກໍເຈົ້ານີ້? 15. ນ້ອງໂດຈະນາ. ໂດຍ 15 ປີ. ຕາມມາດ້ວຍ ຜູ້ນັ້ນຈັກປີກໍລະ? 10. 10 ປີ. 10 ປີ. ຜູ້ນີ້ 15 ຜູ້ນັ້ນ 10 ປີເນາະ. ຢູ່ ໂອ້ຍ ບໍ່ໄດ້ຮຽນນີ້ເນາະ? ຮຽນ. ຮຽນຢູ່ບໍ່? ໂດຍ. ໂອ້ ມາບ້ານນີ້ກໍຮຽນຢູ່. ໂດຍ. ພາກັນນອນຢູ່ນີ້ບໍ່? ມີໃຜແດ່ກໍຢູ່ນຳແດ່ນີ້? ມີແຕ່ແມ່. ມີແຕ່ແມ່. ໂດຍ. ເນາະ ພີ່ນ້ອງເດີເນາະ ມື້ນີ້ກໍໄດ້. ຜູ້ນີ້ເປັນລູກນ້ອງຫຼ້າບໍ່? ໂດຍ. ນ້ອງຫຼ້າ. ອີຫຼ້າຊື່ວ່າຈັ່ງໃດ? ນຸ່ນ. ນ້ອງນຸ່ນ. ນັ້ນ ແຂ້ວຫ້ຽນໃນຫັ້ນເນາະ. ໂອ້ ໂດຍ ໂດຍ ພີ່ນ້ອງເນາະ. ປ້າ ພາກັນນອນຢູ່ຊີ້ບໍ່ນີ້? ອໍ ມາຢູ່ນີ້ ແຕ່ກີ້ກໍ ເຮົາມາແຕ່ກີ້ຄືບໍ່ ຍັງບໍ່ເຫັນເນາະ ຍັງບໍ່ເຫັນແຕ່ກີ້. ເຄີຍມາສຳພາດຄອບຄົວເພິ່ນນີ້ແຫຼະ ບໍ່ເຄີຍເຫັນ. ຫາກະມາບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເບິ່ງ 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 ເອົາ ຂໍອະນຸຍາດນຳ ຊິພາ FC ຂຶ້ນໄປເບິ່ງເທິງເຮືອນເນາະ ຂຶ້ນເບິ່ງເທິງເຮືອນ ແລ້ວກໍຖາມໄຖ່ຄວາມເປັນໄປເປັນມາ. FC ຫຼາຍໆທ່ານເພິ່ນກໍຊິ ເຮັດໜ້າໄປໃສແລ້ວ? ກັບແລ້ວ. ອ້າວ ຜູ້ເຝົ້າ ເຝົ້າກັບແທ້. ໂອເຄ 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 ເອົາ ມື້ອື່ນຈັ່ງວ່າກັນຊັ້ນ. ເບົາຫວ່າງ ເບົາອານົງ ພີ່ນ້ອງເອີຍເນາະ ຄືວ່າແຫຼະ ມັນຄ່ຳເນາະ. ແມ່ນ. ກະ ອັນນີ້ກະຊິ ໂອເຄ ຖາມໄຖ່ນ້ອງໆເພິ່ນ ພີ່ນ້ອງເນາະ ກະຊິໄດ້ພາກັນກັບຫັ້ນແຫຼະ ມາຫາຄອບຄົວເພິ່ນ. ແມ່ນ. ເອົາ ມາຖາມເບິ່ງຄວາມເປັນໄປເປັນມາກ່ອນເນາະ. ແມ່ນໆ. ຊິເປັນຈັ່ງໃດ? ໄປອີ່ຫຼ້າ ໄປຂຶ້ນໄປເບິ່ງເທິງເຮືອນ ໄປ ໄປ. ໂອ້ ໃຫ້ອັນທາງແມ່ເຈົ້າໄປທາງໃດບັດນີ້? ເທິງເລີຍນີ້. ລາວເຮັດຫຍັງ? ໜຶ້ງເຂົ້າບໍ່? ອໍ ໄປໆໆ ຂຶ້ນໄປໂອ້ໄປລົມກັນຢູ່ເທິງເຮືອນພຸ້ນແຫຼະພີ່ນ້ອງ. ໂອ້ຍເນາະ ກັນເລີຍບໍ່? ພວກອັນນັ້ນເບິດແຫຼະ ຂຶ້ນໄປເລີຍເນາະ. ຂໍອະນຸຍາດເດີພີ່ນ້ອງເດີເນາະ. ບໍ່ ຄຳມາ ກໍຍັງບໍ່ເຄີຍຂຶ້ນຈັກເທື່ອເລີຍ. ຂຶ້ນມາພ້ອມກັນນີ້ແຫຼະ. ໂອ້ຍ ມື້ນີ້ບໍ່ໄດ້ໄປຫາກົບຂຽດບໍ່ມື້ນີ້? ເປັນອົງເປັນໄອ. ໂອ້ ໄປເຖາະ. ຕົກຄັກແນ່ອີ່ຫຼີອັນນີ້ເນາະ. ໃຫ້ມືດໄປຊີ້ບໍ່ ແຕ່ໃນມື້ຄືນນະ? ໂດຍ. ບໍ່ໄດ້ໄຕ້ດອກໄຟບໍ່? ເອົາ ສະບາຍດີເດີ ສະບາຍດີ. ສະບາຍດີ. ເອົາ ຄຳ ບໍ່ຈິດເປັນຫຍັງ ຕັ້ງກ້ອງກ່ອນ ຕັ້ງກ້ອງກ່ອນ. ນີ້ເນາະ ອຶບ ນີ້ ເຫຼື້ອມຕາກໍອົດເອົາເດີ. ໂດຍ. ບໍ່ຄຳເດີ ໃຫ້ບໍ່ຄຳເປັນມືກ້ອງໃຫ້ມື້ນີ້. ເອົາ ອີຫຼ້າ ເອົາໝີ່ມາຕ້ອນມື້ນີ້. ສະບາຍດີ ຂອບໃຈຕິລະ. ສະບາຍດີ ໂອ້ຍ ສະບາຍດີ ເນາະ ສະບາຍດີດຸຫຼາຍ. ຂອບໃຈເດີ ລະວ່າ. ເຫັນອີຫຼ້າເພິ່ນຢູ່ບໍ່ທາງນັ້ນ? ເຫັນ ເຫັນ ເຫັນຢູ່ເນາະ. ເປັນຄັ້ງແລກຊະພີ່ນ້ອງເອີຍເນາະ. ແມ່ນ. ທີ່ໄດ້ເຂົ້າມາຫາທາງຄອບຄົວເພິ່ນ. ແຕ່ກີ້ຢູ່ໃສ? ແຕ່ກີ້ຄືບໍ່ເຄີຍເຫັນ. ແຕ່ກີ້ຢູ່ທາງເທິງພຸ້ນ. ຢູ່ເທິງພຸ້ນບໍ່? ໂດຍ. ໂອ້. ແລ້ວຫຼັງຈາກແມ່ເສຍຢູ່ທາງເທິງ ແລ້ວກໍມາຢູ່ນຳແມ່ຍ່າ ມາຢູ່ແລ່ນດິນແມ່ຍ່າບັດນີ້. ແຕ່ກີ້ຢູ່ທາງເທິງພຸ້ນ ບໍ່ໄດ້ມາຢູ່ທາງນີ້. ແຕ່ກີ້ຢູ່ເທິງພຸ້ນເນາະ. ໂດຍ. ແຕ່ກີ້ຫັ້ນຍັງມີແມ່ ມີອັນນັ້ນຢູ່ນຳກັນ ກໍເລີຍຢູ່ນຳແມ່. ຫຼັງຈາກແມ່ເພິ່ນເສຍ ແລ້ວກໍດິນດອນປ່າຫຍ້າກໍບໍ່ມີ ແລ້ວກໍເລີຍມາຜົວວ່າມາຢູ່ທາງດິນເພິ່ນວ່າ. ອັນນີ້ດິນໃຜກໍ? ດິນແມ່ຍ່າປັນໃຫ້. ດິນແມ່ຍ່າປັນໃຫ້ຜົວ. ເອົາ ຂໍອະນຸຍາດນຳຜົວເດ້ຊະ. ຜົວກໍເສຍແລ້ວ. ຜົວກໍເສຍແລ້ວ ສະແດງວ່າຢູ່ກັນສີ່ຄົນນີ້. ໂດຍ ຢູ່ກັນສີ່ຄົນນີ້. ຜົວຫັ້ນເສຍ ຢູ່ແຕ່ວ່າສີ່ຄົນນີ້ຈະໄດ້ຍິນ. ຂໍອະນຸຍາດນຳ ຈັກປີແລ້ວເພິ່ນເສຍ? ເສຍໄປໄດ້ 3 ປີ. 3 ປີແລ້ວ. ໂດຍ. ຢູ່ກັນແນວໃດບາດນີ້? ກະຢູ່ໄປວ່າຊີ້ແຫຼະ ຫຼັງຈາກເພິ່ນເສຍກະຢູ່ໄປແບບນີ້ແຫຼະ ຢູ່ຕາມສະຖານແບບນີ້ແຫຼະ. ຢູ່ໄປແບບຕາມສະຖານະການມັນ. ນ້ຳຊ້ຳປາເດ້ ເອົາ 4 ປີທີ່ຜ່ານມາ. 3 ປີທີ່ຜ່ານມາ. 3 ປີເນາະ. 3 ປີທີ່ຜ່ານມາ ເຂົາກະແຕ່ກ່ອນຫັ້ນ ເວົ້າແຕ່ຕົ້ນຫັ້ນ ຕອນຢູ່ນຳກັນຫັ້ນ ບໍ່ໄດ້ໄປຮ້ອງ ບໍ່ໄດ້ໄປຂໍ ມີແຕ່ໄປຫາເຮັດອັນງານເຮັດຫຍັງໄດ້ ມາຊື້ເຂົ້າອັນເປັນອັນນັ້ນກິນ. ພໍເພິ່ນເສຍໄປປຸບ ຫຼັງຈາກ 3 ປີມານີ້ ກະໄປຮ້ອງໄປຂໍແດ່ ໄປແລກໄປປ່ຽນແດ່. ບາງເທື່ອກໍໄປຮ້ອງໄປຂໍ ບາງເທື່ອກໍຫາຂອງໄປແລກປ່ຽນເອົາ. ຫາຂອງໄປແລກປ່ຽນເອົາ. ອີຫຼ້າເຄີຍໄປຂໍເຂົ້າຢູ່ບໍ່? ໂດຍ. ເຄີຍຢູ່. ເຈົ້າຊື່ແນວໃດກໍເຈົ້າ? ຊື່ແດງ. ຊື່ແດງ. ໂດຍ. ອໍ ໂດຍ ໂດຍ ພີ່ນ້ອງເອີຍ 3-4 ປີພາກັນຢູ່ນີ້ ມາຢູ່ນີ້ຈັກປີກໍ? ມາຢູ່ນີ້ 3 ປີ ມາຢູ່ແລກ ປີແລກກະມາຢູ່ແລກປະມານ 2 ເດືອນ ຜົວກໍເສຍກະ ຕັ້ງແຕ່ ໂອ້ ມານີ້ນະ ຜົວນະຍັງຢູ່ເນາະ ແມ່ນບໍ່? ໂດຍ ກະມາ ຜົວກະມາສ້າງ ມາປຸກກະຕ໊ອບອັນນີ້ຢູ່ ປຸກເຮືອນອັນນີ້ຢູ່. ພໍຢູ່ເຮັດອັນນັ້ນ ເຮັດເຮືອນກໍບໍ່ທັນໄດ້ແລ້ວ ພໍດີເຮັດແລ້ວກໍຊິມາຢູ່ໄດ້ 2 ເດືອນ ແລ້ວກະຜົວກະເສຍ ບາດນີ້ເສຍແລ້ວກະຢູ່ແຕ່ຫັ້ນມາ ບາດນີ້ກະຢູ່ນີ້ເລີຍ ບໍ່ໄດ້ໄປທາງໃດ. ຢູ່ນີ້ເລີຍເນາະພີ່ນ້ອງ. ສະເພາະເນາະ ເຮົາມາແຕ່ກີ້ຈຶ່ງບໍ່ໄດ້ອັນນ່າ ບໍ່ໄດ້ເຫັນເດ້ພີ່ນ້ອງເອີຍເນາະ ບໍ່ເຫັນ. ມາຢູ່ ຫຼັງຈາກວ່າມາຢູ່ ປີໄດ້ 3 ປີ ມາຢູ່ 2 ເດືອນ ແລ້ວກໍເພື່ອ ແລ້ວກໍຕາມມາເລີຍບັດນີ້. ຄືເຈົ້າເປັນຄົນບ້ານນີ້ບໍ່? ບ້ານໃດ? ມາຍ້າຍມາຕັ້ງແຕ່ທາງເໜືອ ທາງພະລານ ທາງພະລານພຸ້ນໄດ໋ພີ່ນ້ອງເອີຍເນາະ. ມາຢູ່ນຳແມ່ ຍ້າຍມາຢູ່ນຳແມ່ ແຕ່ກີ້ເພິ່ນຍັງຢູ່ເນາະ ຢູ່ເພິ່ນກໍປູກ ຍັງຢູ່ນຳແມ່ ຢູ່ນຳເຮືອນນຳນັ້ນ. ຫຼັງຈາກເພິ່ນລົ້ມຫາຍຕາຍຈາກ ວ່າຊັ້ນ ຖ້າເວົ້າກັນງ່າຍໆ ເວົ້າແບບບ້ານເຮົາເລີຍ ລົ້ມຫາຍຕາຍຈາກໄປປຸບ ແລ້ວກໍໝໍຜົວກໍຊວນມາຢູ່ດິນເພິ່ນ. ອໍ ດີກວ່າຊິໄປຢູ່ພຸ້ນ ມັນອີກຢ່າງໜຶ່ງມັນກໍໄກ ອີຫຍັງກໍບໍ່ມີ ເພິ່ນກໍຍ້າຍ ເພິ່ນກໍຊວນມາຢູ່ພີ້ ມາຢູ່ພີ້ ເພິ່ນກໍມາຢູ່ ມາປຸກໂຕະມາເຮືອນຫຼັງນີ້ແຫຼະ. ປຸກແລ້ວກໍຍ້າຍຂຶ້ນມາຢູ່ ຍ້າຍຂຶ້ນມາຢູ່ໄດ້ 2 ເດືອນ ເດືອນທີ 3 ມາເພິ່ນກໍໂຊໄດ້ໄປໄດ້ເດືອນໜຶ່ງ ແລ້ວກໍເສຍບັດນີ້ ແລ້ວກໍຜົວເສຍ ແລ້ວກໍບໍ່ຈັກທາງໄປ ແລ້ວກໍເລີຍຢູ່ນີ້ເລີຍ ຢູ່ດິນຜົວເພິ່ນ ເພາະວ່າເພິ່ນມອບດິນມອບດອນໃຫ້ຜົວເດ້. ກໍເລີຍຢູ່ນີ້ເລີຍ. ມີແຕ່ອີ່ຫຼ້າໄດ້ເຮັດຫຍັງແດ່ຊ່ອຍແມ່ຮະ ນ້ອງລົດຈະນາ ປັດຈຸບັນນີ້? ໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳ ຫາຟືນ ຫາຟືນ ໂດຍ ຫາຟືນນຳພ້ອມເນາະ ເຮັດວຽກນຳເຮືອນນຳຊານນີ້ລະເນາະ ເວົ້າງ່າຍໆເນາະ. ຝາຂາດແບບນີ້ໄດ້ສາເຫດຈັ່ງໃດບາດ ຄືຊ່ວງຍາມຝົນນີ້ກໍຂາດແບບນີ້ບໍ່? ໂດຍ ປະບໍ່ ເຂົ້າຝົນປະມານປຽກເບິດເລີຍ. ປຽກເບິດເລີຍເນາະ. ຊ່ວງຕອນທາງທີມງານບໍ່ໄດ້ມານີ້ ເປັນຈັ່ງໃດອີ່ຫຼ້າ ເລື່ອງເຂົ້າເລື່ອງນ້ຳ ເຄີຍເບິດຢູ່ບໍ່? ເບິດຢູ່. ເຄີຍບໍ່ໄປຫາຂໍເຂົາ? ເຄີຍບໍ່? ແລ້ວກໍໄປຫາຂອງແລກປ່ຽນ ຫາຂອງແລກປ່ຽນ. ເອົາຫຍັງແດ່ໄປແລກ? ມີເປັນຂຽດບໍ່ ເປັນໜໍ່ໄມ້ບໍ່? ເປັນຂຽດນຳແດ່ ເປັນໜໍ່ໄມ້ແດ່. ໄປແລກຢູ່ໃສກໍ? ໄປຫາແລກແຖວ ບໍ່ແມ່ນບ້ານເຮົາບໍ່? ບໍ່. ອໍ ເວົ້າງ່າຍໆ ຫາມາແລ້ວກໍແມ່ນໄປ ອອກໄປແລກຢູ່ບ້ານອື່ນເລີຍນະ. ໄປກັບໃຜ? ໄປກັບແມ່. ໄປກັບແມ່. ໄປກັບໝູ່ ເຮືອລົດໄຖນະ ໄປກັບໝູ່ຫຼາຍຄົນແດ່. ເປັນຈັ່ງໃດ ຄືດຽວໄປທາງໃດເນາະ ກໍບໍ່ມີບ່ອນເພິ່ງບ່ອນອີງແລ້ວຫັ້ນນະ. ຄືຫຼັກໆນີ້ແມ່ນເຈົ້າເດ້ນີ້ເນາະ ເປັນຜູ້ ເຕັ້ນແລ່ນ ເຕັ້ນແລ່ນເນາະ. ແມ່ນ. ຢູ່ບໍ່ໄດ້ເນາະ ແມ່ນບໍ່? ຢູ່ບໍ່ໄດ້ ຖ້າວ່າບໍ່ໄດ້ໄປຫາມື້ໜຶ່ງ ເຮົາກໍບໍ່ໄດ້ກິນ ເຮົາກໍຂາດ ແມ່ນບໍ່? ໂດຍ ກໍຕ້ອງໄປຫາ. ລູກກໍຄືເຫັນຊິແລ້ວເນາະ. ແມ່ນ ລູກກໍຄືແບບນີ້ແຫຼະ. ບາງເທື່ອແມ່ໄປຄ່ຳມາມືດ ບາງເທື່ອກໍມາຊ່ຳນີ້ ບາງເທື່ອກໍມາຄ່ຳກວ່ານີ້. ບາງເທື່ອກໍມາມືດກວ່ານີ້ ບາງເທື່ອກໍຊ່ຳນີ້. ເຮົາກໍໄປແລ່ນເຂົາ ບາງເທື່ອກໍນອນວັນສັນຂາໄປເນາະ. ນອນວັນນຳພໍ່. ໂດຍ. ນອນແບບໃດ? ນອນຢູ່ໃສກັນນອນ? ກໍໄປຂໍເຂົ້າບ້ານເພິ່ນນອນຖາງ ເຮົາກໍໄປແບບໄກໆ ທາງໄປທາງນັ້ນ ກໍໄປນອນໃນວັດໃນວາໄປ. ນອນຢູ່ວັດ ໄປຂໍເຂົ້າແລ້ວນອນຢູ່ວັດເນາະ. ໂດຍ ໄປຂໍເຂົ້ານອນໃນວັດໄປ ຕື່ນເຊົ້າມາແລ້ວກໍມາຂໍ ຂໍແລ້ວກໍຄ່ຳມາກໍນອນວັດຄືເກົ່າ ກັບເຊົ້າກັບແລງ ແລ້ວກໍໄປຫາເພິ່ນ ແລ້ວກໍໄດ້ມາ 6 ມື້ມາ 6 ມື້ມາ ຂໍເຂົ້າມານີ້ຈັກຫຼາຍ ຫຼາຍແລ້ວນີ້ເນາະ. ຫຼາຍແລ້ວເນາະ. ນັ່ງຢູ່ດີໆລະ ນັ່ງຢູ່ງາມໆ ນັ່ງງາມໆ ດຽວຜູ້ໃຫຍ່ເພິ່ນເບິ່ງເດ້ເດີ. ແມ່ນ. ບໍ່ໄດ້ດື້ບໍ່? ບໍ່ໄດ້ດື້ລະຫວາເນາະ ຄົນນ້ອຍບໍ່ໄດ້ດື້ລະຫວາ. ຢ່າດື້ເດີ. ຊິແລເນາະ. ເຄີຍຢູ່ບໍ່ເຈົ້າ? ເຄີຍເທາະ ເຄີຍນັ້ນຢູ່ບໍ່? ໃນຄວາມຄິດຂອງເຈົ້າຂອງ. ເຄີຍຢູ່ ເຄີຍເທາະ ເຄີຍອັນນັ້ນຢູ່ ບາງເທື່ອກໍເທາະ ເມື່ອຍກໍຢາກເຊົາ ຢາກເຊົາເມື່ອຍ ບາງເທື່ອກໍຄິດໄປແລ້ວກໍໃຫ້ຄິດຜູ້ດຽວ ບາງເທື່ອ ໄປຜູ້ດຽວນຳ ໄປຜູ້ດຽວເອງ ຄັນວ່າເຮົາມາແຕ່ອ່ອນແອນີ້ ລູກບໍ່ໄດ້ເປັນຫຍັງ ກໍເລີຍຄິດສູ້ຕໍ່ມາອີກ ກໍເບີດໄປ ບໍ່ເມື່ອຍກໍເຊົາ ໄປຕາມປ່າຕາມໄມ້ຫັ້ນແຫຼະ ບາງເທື່ອກໍເມື່ອຍກໍ ບາງເທື່ອກໍຈົ່ມໄປນຳຜູ້ດຽວ ຈົ່ມໄປນຳຜູ້ດຽວ ບາງເທື່ອກໍຄືຊິບໍ່ໄປເລີຍ ມັນດອກເມື່ອຍ ຊິເຊົາເມື່ອຍ ບາງເທື່ອຫັ້ນໄດ໋ ຄືຊິເຊົາເມື່ອຍ ລູກເຮັດຫາ ບັດຕື່ນເຊົ້າມາຍັງເມື່ອຍ ລູກມອງ ໄປຫາອີກ ບາງເທື່ອກໍໄປຫາອັນນັ້ນອັນນີ້ກໍເດີ ເຈັບເປັນ ບາງເທື່ອກໍໄປຫາໜໍ່ໄມ້ຫຍັງກໍ ລ່ວງໄປເລີຍ ຄ່ຳມາ ໄປຮອດເຮືອນເທື່ອກໍຄ່ຳນີ້ລະມາ. ຄັນໄດ້ເງິນນີ້ຊິໄປຊື້ເຂົ້າຢູ່ໃສ? ໄດ້ເງິນຫັ້ນກໍໄປຫາເລາະຊື້ເຂົ້າຕາມໂຮງສີເພິ່ນ. ຕາມໂຮງສີ. ໂດຍ. ເປັນໄດສະເຈົ້າ ເມື່ອຍຢູ່ບໍ່? ຮະ ເມື່ອຍຢູ່ບໍ່ ເວລາເຂົ້າເບິດ ເວລາແບບນີ້ ໄປຫາຂໍນີ້ ເຈົ້າອາຍຢູ່ບໍ່ລະ? ບໍ່. ເປັນຫຍັງຄືບໍ່ອາຍ? ແຕ່ວ່າເຮົາຂະຫຍັບໄດ້ບໍ່? ຂະຫຍັບແບບທີ່ເຮົາຍ່າງໄດ້ບໍ່? ຕ້ອງຖາມຈາກຄວາມຮູ້ສຶກຂອງທາງນ້ອງເພິ່ນໄດ້ເນາະ. ເປັນຫຍັງຄືບໍ່ອາຍ? ອາຍໄປມັນກໍບໍ່ມີກິນ. ຄຳອາຍແມ່ນບໍ່ມີກິນເນາະ. ເພິ່ນຜູ້ນີ້ເນາະ ແມ່ນບໍ່ ທີ່ວ່າຄອຍຊ່ອຍແມ່ໄດ້ແດ່ແມ່ນບໍ່? ເອົານ້ອງຫາພື້ນໜຶ້ງເຂົ້າ. ເອົານ້ອງແດ່ ແລ້ວກໍຫາພື້ນຫາລົວ. ພື້ນກໍໄປຫາ. ຍາມມື້ແລງມານີ້ ມາຮອດເຮືອນແມ່ກໍບໍ່ໄດ້ເຮັດດອກ. ແມ່ນບໍ່? ເຂົາເຮັດເຮົາກໍຈະທຳໃຫ້ເຂົາ ເຮັດຢູ່ເຮັດກິນຊີ້ບໍ່? ບາງເທື່ອເຮັດກິນ ບາງເທື່ອກໍບໍ່ມີແນວເຮັດກິນ ກໍຖາມແມ່ມາ ຈະເຮັດກິນແມ່ມາ ແລ້ວກໍແມ່ມາເຮັດ ບາງເທື່ອ ສົມມຸດແມ່ໄປພຸ້ນ ໄປຂາຍໜໍ່ໝອກໜໍ່ໄມ້ ໄປທຳງານນຳກັນ ຖ້າມາຍາມມື້ແລງກໍຢາກຊື້ເປັນຂອງກິນສຸກມາເທື່ອລະ 5 ເຖິງ 10 ພັນ. ມື້ນີ້ເດ້ຊະ ເຮັດກິນຫຍັງມື້ນີ້? ແມ່ນ. ເຊົ້ານີ້ກິນໝີ່ ຕອນເພນຫາກິນປາກະປ໋ອງ. ຕອນແລງ ຕອນເພນກິນປາກະປ໋ອງ ຕອນແລງນີ້ເດ້? ຕອນແລງນີ້ຍັງບໍ່ຮູ້. ແນ່ ຍັງບໍ່ທັນຮູ້ຊ້ຳ ຊິກິນຫຍັງເດ້ເນາະ. ປາກະປ໋ອງອີກບໍ່ຈັກຕິ. ເອີ ຕອນນັ້ນ ເອີ ແຕ່ເວລາແມ່ໄປຫາມາໄປຄ່ຳມາມືດ ລູກໄປຮຽນກະໜຶ້ງເຂົ້າໜຶ້ງນ້ຳໄວ້ຮຽບຮ້ອຍ. ເທື່ອມີແນວຢູ່ແນວກິນກໍຊື້ມາໃຫ້ກິນ ລອງກິນຢູ່ລອດ ແມ່ມາຫັ້ນລູກພາກັນຫຼັບໝົດ. ໂອ້ ປົກກະຕິກໍເຮົາເດິກຫຼາຍແມ່ມາກະລູກກໍນອນຫຼັບໝົດ. ໂອ້ ແມ່ມາເມື່ອຍກໍເຂົາກໍນອນຫຼັບ. ຊິຫາມານັ່ງໃກ້ໆຢູ່ກາງນີ້ ຈັ່ງ FC ຈັ່ງເຫັນເນາະ. ເອີ ເທື່ອແມ່ມາໄປ ແມ່ໄປຄ່ຳມາມືດ ມາເຮືອນຫາລູກພາກັນນອນໝົດແລ້ວ ນອນຫຼັບ ຮຽນກັນແລ້ວນີ້ນອນ ໄປຈົນນອນ ໄປລູກຈົນນອນຫຼັບປະ ພີ່ນ້ອງເນາະ. ຫຼັບຕາ ບາງເທື່ອກໍມາ ບາງເທື່ອກໍຖ້າ ບາງເທື່ອມາຂອງເບີກ ບາງເທື່ອໄປເດິກ ມາເດິກ ບາງເທື່ອມາແຕ່ເວັນ ຫາກສ່ວນຫຼາຍມີແຕ່ມາມືດ ຮອດບ້ານກໍ 7 ໂມງ 8 ໂມງ ບາງເທື່ອ. ຄືແບບນີ້ໄດ້ໃສລະ ຄ່ຳແບບນີ້ເຈົ້າເອົາຫຍັງໄຕ່ນີ້ ເບິດເລີຍເດ້ນີ້ ມັນຄ່ຳແລ້ວເດ້ນີ້. ບໍ່ມີຫຍັງເລີຍເຫາະ? ຕະກຽງກໍບໍ່ມີບໍ່? ໂອ້ ດອກໄຟມັນຕາຍ ໂຊລາເຊວເດ້ ມັນໄຟເດ້ ມັນເປັນ ໄຟຫາມີ ແຕ່ມັນຫາກະຂາດໄປມື້ວານ ຕອນແລງມື້ວານນີ້ ວ່າຊິໄປເມືອງຊົນ ມື້ນີ້ບໍ່ໄດ້ໄປ ວ່າຊິໄປຊື້ ບໍ່ໄດ້ໄປ. ໂອ້ ຫາກະຂາດໄປມື້